ຄ່ອຍເດີພີ່ນ້ອງເດີ ລົດປີ້ນອີກແລ້ວນີ້ ແຕ່ທີ່ລາດ ຫາກະລົງ. ຄືໂຄ້ງນີ້ແຫຼະນີ້. ແອດມິນນີ້ເຫັນລົດຂວ້ຳຈັ່ງຊີ້ນີ້ ແຫກໂຄ້ງແບບນີ້ທຸກໆປີເນາະ ປີໜຶ່ງບໍ່ແມ່ນໜ້ອຍເດ້. ໃຜເປັນຜູ້ທີ່ອອກແບບ ຜູ້ໃດເປັນວິສະວະກອນ ຊິມາເຮັດຖະໜົນແບບຈັ່ງຊີ້ເນາະ ເບິ່ງແລ້ວມັນບໍ່ແມ່ນດອກເນາະ ວ່າມັນຊິ ທາງໂຄ້ງແລ້ວມັນຍັງຊິເຮັດມັນພຽງ ມັນຫາບ ມັນຊິ ມັນບໍ່ໄດ້ລະ ລົດໜັກມາມັນໂຄ້ງລຳບາກນະພີ່ນ້ອງ. ຖ້າແມ່ນສັງເກດເບິ່ງຄັກໆ ຖະໜົນເນາະ ຂໍ້ທີໜຶ່ງເລີຍ ບໍ່ມີຮາວກັ້ນເນາະ ທາງໂຄ້ງຕ້ອງມີຮາວກັ້ນ. ຂໍ້ທີສອງນີ້ສຳຄັນທີ່ສຸດພີ່ນ້ອງ ກໍຄືຖະໜົນນີ້ຕ້ອງລາດອຽງເນາະ ຕາມເນາະ ທາງທີ່ມັນໂຄ້ງນະ ມັນໂຄ້ງມັນກໍຕ້ອງລາດອຽງ ຄືເອີ້ນວ່າມັນຕ້ອງຊັນຕາມແນວໂຄ້ງຂອງຖະໜົນ ຄືແບບລັກສະນະພື້ນກະທະຫັ້ນແຫຼະເນາະ ມັນຊິໂຄ້ງຈັ່ງຊັ້ນລະ ເວລາລົດມັນແລ່ນມາ ມັນຈັ່ງຊິບໍ່ຫຼຸດໂຄ້ງເນາະ. ຖ້າແມ່ນວ່າເນາະ ຖະໜົນແບບຢູ່ປະເທດລາວນີ້ ສ່ວນຫຼາຍເລີຍ ແອດມິນນີ້ຫາເຫັນນີ້ໜ້ອຍແຮງເນາະ ທີ່ແບບວ່າທາງໂຄ້ງຈັ່ງຊີ້ແລ້ວນີ້ ຊິມີແບບພື້ນຖະໜົນມັນອຽງຕາມທາງໂຄ້ງນະ ມັນບໍ່ມີ. ມັນຈຶ່ງເຮັດໃຫ້ເວລາລົດໜັກນີ້ເຂົ້າໂຄ້ງນີ້ ມັນຊິຫຼຸດໂຄ້ງ ເພາະວ່າຫຍັງ ເວລາມັນເຂົ້າໂຄ້ງຈັ່ງຊີ້ແລ້ວເດ ລໍ້ມັນຊິບໍ່ຄ່ອຍຊິລ້ຽວຕາມປານໃດເນາະ. ຖ້າແມ່ນວ່າຖະໜົນມັນ ພື້ນມັນຕົງເກີນໄປ ມັນກໍເລີຍເຮັດໃຫ້ມັນຫຼຸດໂຄ້ງແບບນີ້. ຕາມທີ່ແອດມິນເຫັນຖະໜົນຢູ່ປະເທດໄທນີ້ ບໍ່ວ່າຊິຈັງຫວັດໃດກໍຢ່າເນາະ ຕາມແອດມິນໄປເຫັນມາເນາະ ເມືອງໃດ ອຳເພີໃດກໍຢ່າ ຖ້າແມ່ນວ່າມັນມີທາງໂຄ້ງເນາະ ເຂົາຊິເຮັດທາງໂຄ້ງແບບ ມັນຊິມີຄວາມລາດອຽງ ເອີ້ນວ່າມັນອຽງຕາມແນວໂຄ້ງຂອງຖະໜົນ ແບບຄືຢູ່ໃນຮູບແໝພີ່ນ້ອງ. ຈຶ່ງເຮັດໃຫ້ລົດເວລາມັນເຂົ້າໂຄ້ງແລ້ວ ໂດຍສະເພາະລົດໜັກນີ້ ມັນຊິຊົງໂຕເນາະ ມັນຊິບໍ່ຫຼຸດໂຄ້ງແບບນີ້ເນາະ. ມັນກະຢ່າງທີ່ເຫັນຫັ້ນແຫຼະພີ່ນ້ອງ ເສຍຫາຍ. ເສດຖະກິດມັນກະບໍ່ດີຢູ່ແລ້ວເນາະ ເວລາຊິເຮັດທຸລະກິດການຄ້າອີ່ຫຍັງກໍແລ້ວແຕ່ນີ້ ຕ້ອງມາເສຍຄ່າສ້ອມລົດ ຕ້ອງມາເສຍນັ້ນນີ້ ບໍ່ຮູ້ວ່າຖະໜົນນີ້ເປັນແບບນີ້ ບໍ່ຮູ້ວ່າລັດຖະບານເພິ່ນຊິຊ່ອຍບໍ່ ຢຽວຢາບໍ່. ແອດມິນວ່າບໍ່ມີທາງດອກພີ່ນ້ອງເນາະ ຕ້ອງໃຫ້ປະກັນລົດຢູ່ແລ້ວລະເນາະ. ຄົນທີ່ເຈັບໜັກກໍຄືແມ່ນປະກັນ ຖ້າແມ່ນວ່າເກີດການສູນເສຍຂຶ້ນມານີ້ ກໍເປັນຕາອີ່ຕົນເນາະ ຄອບຄົວຂອງເຂົາເນາະ ມັນກະສູນເສຍເສົາຫຼັກໄປເນາະ ກໍເຮັດໃຫ້ຄອບຄົວຂອງເຂົານັ້ນອາດຊິແຍ່ລົງໄປອີກເນາະ ຫາກແຕ່ແມ່ນວ່າຜູ້ນຳຄອບຄົວເນາະ ໄປເກີດອຸບັດຕິເຫດແບບນີ້ເນາະ. ນີ້ຄືສິ່ງທີ່ເຮັດໃຫ້ລະບົບເນາະ ຖະໜົນນີ້ເຮັດໃຫ້ມັນ ເສດຖະກິດນີ້ມັນແຍ່ລົງເນາະ ເຮັດໃຫ້ຄ່າຄອງຊີບມັນສູງຂຶ້ນ ກໍມີສ່ວນເປັນໄປໄດ້. ເພາະວ່າຫຍັງ? ເພາະວ່າການຂົນສົ່ງລຳບາກຈັ່ງຊີ້ນະ ຖະໜົນຫົນທາງຈັ່ງຊີ້ ເຂົາກໍຕ້ອງຄິດເພີ່ມຢູ່ແລ້ວແຫຼະ ເລື່ອງຄ່າຂົນສົ່ງອີ່ຫຍັງ ມັນກໍຊິມີຜົນກະທົບຕໍ່ຄ່າຄອງຊີບ ເພາະວ່າຫຼັງຈາກນັ້ນແລ້ວ ເຂົາກໍຊິຂຶ້ນສິນຄ້າຕ່າງໆນີ້ ຂອງອຸປະໂພກບໍລິໂພກທີ່ເຂົາຂົນສົ່ງລະຫວ່າງເມືອງນັ້ນເມືອງນີ້ໄປຫານີ້ ມັນຫຍຸ້ງຍາກລຳບາກ ໂດຍສະເພາະຢູ່ທາງພາກເໜືອເດີພີ່ນ້ອງ. ທາງພາກເໜືອນີ້ ຖະໜົນນີ້ ໂອ້ ຄືແບບເອີ້ນວ່າກັນດານແຮງຫຼາຍ ເຊິ່ງມັນເປັນເສັ້ນທາງເນາະ ເສັ້ນເສດຖະກິດກໍວ່າໄດ້. ເພາະວ່າຫຍັງ? ແຖວພາກເໜືອນີ້ ສິນຄ້າຈີນ ສິນຄ້າຫວຽດນາມ ຫຼືວ່າສິນຄ້າຈາກປະເທດໄທນີ້ກໍມີຄືກັນເນາະ ມາທາງເໜືອກໍມີ ກໍເຮັດໃຫ້ມັນສະດຸດໄດ້ເຊັ່ນດຽວກັນ. ນັ້ນແຫຼະ ຜູ້ມີອຳນາດຕ້ອງເບິ່ງເນາະວ່າ ໃຜເປັນຜູ້ທີ່ອອກແບບ ຜູ້ໃດເປັນວິສະວະກອນ ຊິມາເຮັດຖະໜົນແບບຈັ່ງຊີ້ເນາະ. ເບິ່ງແລ້ວມັນບໍ່ແມ່ນດອກເນາະ ວ່າມັນຊິ ທາງໂຄ້ງແລ້ວມັນຍັງຊິເຮັດມັນພຽງ ມັນຫາບ ມັນຊິ ມັນບໍ່ໄດ້ລະ ລົດໜັກມາມັນໂຄ້ງລຳບາກນະພີ່ນ້ອງ.